ບາຍດີ FC ສອງໂຄອອນທົວ. ມື້ນີ້ເຈົ້ານ້ຳຟ້າຂອງເຮົາຮັບງານໜັກຫຼາຍ. ໂອ້ຍ ຮັບງານເອົາປາເນາະ ມື້ນີ້ເນາະ. ດຽວເບິ່ງແຕ່ສະພາບທາງຍ່າງເຂົ້າໄປ. ໂອ້ ຍ່າງເຂົ້າໄປກໍໄກເຕີບເນາະ ໄກເຕີບ. ຜູ້ນີ້ເຕັມລົດເລີຍ ມາຫຼາຍກວ່າແຕ່ນ້ອງນ້ຳຟ້າເຮົາ ກັບຕົ້ນໄມ້ຕົວຫຍັງ ບໍ່ເປັນຫຍັງເນາະ ວ່າລົດທຳມາຫາກິນ ຕ້ອງມີບ້າງ. ຂໍຂໍ້ມູນເພີ່ມເຕີມເນາະ ກ່ຽວກັບເວລາເຮົາຍ່າງນີ້ໂສ້ກໍດັງພິລຶກເລີຍບາດ ນ້ອງນ້ຳຟ້າເປັນແນວໃດ ມັນຂາດນ້ຳມັນ ເສຍໂສ້ ຂາດນ້ຳມັນ ຫຼືວ່າເປັນແນວໃດ ໂສ້ກໍບໍ່ເຄັ່ງເນາະ ດັງແຮງພໍສົມຄວນ. ສຽງໂສ້ຍ່າງນີ້ກັບກັບ ແຕ່ວ່າມັນມີບໍ່ໄດ້ດັງຜູ້ໃດເນາະ ດັງແຮງເລີຍ ດັດກາດບໍ່ ຫຼືວ່າຕົວໃດ FC ຜູ້ໃດຮູ້ຊ່ວຍຄອມເມັນບອກແດ່ເດີ. ນີ້ ມີບວກແດ່ ມີນັ້ນແດ່ ປະປົນກັນໄປ. ຕາມກັນໄປ ໃນໜ້າງານຂອງເຮົາເປັນແນວໃດ. ໂອ້ຍ ຂີ້ຫຼາຍໄປແລ້ວ ຊິສຸ ນ້ຳຟ້າຂອງເຮົາ. ຫໍ່ເກັ່ງຫຼາຍເວີຍ ຄົບຊຸດ ຂີ້ຕົມຂີ້ເຕັມ. ໂທ້ ຍອດຫຼາຍ. ຊ່ວງທາງນີ້ເຮົາກະຖືວ່າເຮົາຮັບຢູ່ເນາະ ຮັບເຮັດຢູ່ ເປັນບ້ານເຮົາຍ່າງກັບມາ ຍ່າງເຂົ້າມາແລ້ວເຮົາຊິເບີກອອກໝົດ ຊ່ວງທາງແປງໃໝ່ ງາມພຽງແທ້. ໄປຈົກດິນຂ້າງນີ້ມາໃສ່ ຂໍໄຂ່ກໍຈະລົງ ຂີ່ລົດ ເພິ່ນວ່າ ໂອ້ ຖືກນ້ຳລົດໄຂ່ໜ້ອຍໜຶ່ງ ຖືກຂີ້ຕົມລົງມິດເນາະ. ສົງໄສຫິວຈາລະບີ. ບັນຍາກາດ ມີແຕ່ສວນມັນຕົ້ນ ພີ່ນ້ອງເອີຍ. ຖືວ່າຍັງບໍ່ທັນອອກກໍໄດ້ເນາະ ໂຕມັນຂຶ້ນທີ່ວ່າ ໂອ້ ໂຕເກົ່າ ເພິ່ນບໍ່ໄດ້ສຽບເທື່ອເນາະ ໄຖລະ ເພິ່ນໄຖລະ ຍັງບໍ່ໄດ້ສຽບເທື່ອ. ໂຕມັນຂຶ້ນມາຖືວ່າເປັນໂຕເກົ່າຂອງມັນ ມັນຕົ້ນ ໂອ້ຍ ສຸດຫູສຸດຕາ ປ່າມັນຕົ້ນ ພີ່ນ້ອງເອີຍ. ປ່າມັນຕົ້ນເບິດ ບໍ່ເຮັດກາບໍ່ມີຫຍັງກິນ ຖືວ່າເປັນອາຊີບຂອງປະຊາຊົນໜຶ່ງ ເປັນອາຊີບທີ່ວ່າຖືກກົດໝາຍ ແຕ່ວ່າຕ້ອງໄດ້ໃຊ້ເວລາແຮງງານຫຼາຍພໍສົມຄວນ. ໂອ້ ໜ້າຈະແມ່ນຄັດຈາລະບີເນາະ ໂສ້ຂອງນ້ອງນ້ຳຟ້າເຮົາ ຖືກຂີ້ຕົມປຶບ ຍ່າງດິນກັບເລີຍ ມິດອີ່ມຊິບ. ໂອ້ ບໍ່ວ່າກັນເນາະ ຂາດນ້ຳມັນ ຂາດມັນຫຼໍ່ລື່ນ ແຕ່ວ່າໂສ້ເຮົາກໍໃສ່ບໍ່ໄດ້ເນາະ ຂາດມັນຫຼໍ່ລື່ນ ແຕ່ວ່າຈຳເປັນ. ເລີຍ ໜ້າງານເຮົາຢູ່ເບື້ອງປ່າຢາງນີ້ໄປເນາະ ບ່ອນ ຜູ້ ບ່ອນໄຖເບິດແລ້ວຫັ້ນເນາະ ໃກ້ຊິຮອດໜ້າງານເຮົາແລ້ວ. ຮອດໜ້າງານເຮົາແລ້ວບາດນີ້ ເລີ່ມ ຈັດໄປຈົນເລີຍ ນ້ອງນ້ຳຟ້າຂອງເຮົາມື້ນີ້ ຈັດໄປງານ ຜົມແປງໂຂງເມືອງມາເນາະ ໂຕນີ້ເຮົາຈົກເອົາເບິດ ດຽວຮອດບ່ອນຕົ້ນໄມ້ລົ້ມຕາຍຫັ້ນນີ້ ຊິມາຖົມໂຕນີ້ ຖົມໂຕນີ້ເປັນຄູໃຫຍ່ ແລ້ວກໍແປງທາງໃໝ່ ແລ້ວກໍແປງນອກຂຶ້ນເທິງພຸ້ນເນາະ. ດຽວເຮົາຈະພາໄປເບິ່ງ FC ໄປເບິ່ງ. ໂຄງການນີ້ເພິ່ນບຸກເບີກອະລັງການຫຼາຍ ເນື້ອທີ່ຢູ່ 11 ເຮັກຕາ 11 ເຮັກຕາ ເບີກທາງ ເບີກທາງລຽບ ເລີຍເນາະ ແບບສັ້ນຟູໄປເລີຍ. ນີ້ ໂຕນີ້ເຮົາຈະແປງທາງໃໝ່ ທາງທີ່ແປງສຸດພຸ້ນເລີຍນີ້ ລຽງທາງໃໝ່ເນາະ. ໄປ ຄູນີ້ນ້ອຍໂພດນີ້ ລົດທ່ຽວບໍ່ໄດ້ ຄູຕຶມ. ເອີຍ ໂຕເທິງກະບ່ອນປ່າບົວເນາະ ຕຶມຄູໜຶ່ງປ່າບົວ ຕຶມຄູໜຶ່ງບ່ອນປ່າບົວເລີຍ ລົດລົງໄປລຸ່ມ. ໄປຫາເບິ່ງຕິດຕາມກັນ ຜົນງານຂອງ ຈັດໂດຍອາຈານດີ ອາຈານດີຮັບຈົບງານນີ້ ໂອເຄເນາະ. ຕ້ອງຕິດຕາມຊ່ອງໂກ້ອອນທົວ ກົດໄລກົດແຊ ມີວຽກມີງານຕິດຕໍ່ໃຫ້ໄດ້ ດຽວເບີໄວ້ຕາມຄອມເມັນຢູ່ຄລິບວິດີໂອນີ້ເລີຍ. ບາຍບາຍ.